ສະບາຍດີ FC ຕອນນີ້ເຮົາຢູ່ຖະໜົນເຕສອງເນາະ ອັນນ່າ ກຳລັງຊິຂີ່ໄປທາງຕະຫຼາດໜອງຫຼວງເນາະ. ນີ້ເຮົາກຳລັງຂີ່ໄປຕະຫຼາດໜອງຫຼວງເດີ ເສັ້ນທາງເຕສອງ. ຊົມບັນຍາກາດຍາມຄ່ຳຄືນນຳກັນ FC. ຕອນນີ້ແມ່ນກຳລັງເດີນທາງໄປທາງຕະຫຼາດໜອງຫຼວງເນາະ ຫຼືວ່າໄຟແດງໜອງຫຼວງ. ຕອນນີ້ເຮົາກໍມາແຕ່ທາງສັງກຽງ ມາແຕ່ທາງສັງກຽງເນາະ. ກາງຄືນກໍເປັນຄືກາງເວັນແຫຼະ ດຽວນີ້ຄົນຫຼາຍ. ຂີ່ເລາະທົ່ວເມືອງຍາມຄ່ຳຄືນ ເຊິ່ງກໍເປັນເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ລົດກໍຍັງຫຼາຍຢູ່. ແຖວນີ້ລະແມ່ນເປັນຂາຍເຄື່ອງອາໄຫຼ່ລົດ ອາໄຫຼ່ລົດຈີນ ອາໄຫຼ່ລົດເກົາຫຼີ. ທາງເສັ້ນນີ້ ຕອນນີ້ເຮົາກຳລັງເດີນທາງໃກ້ຊິຮອດ ອັນນ່າ ໄຟແດງໜອງຫຼວງແລ້ວ. ຍາມຄ່ຳຄືນນະຄອນຫຼວງ ແຖວເມືອງສີໂຄດເດີ FC. ຕອນນີ້ບ່າວຄຳແພງເລາະຢູ່ເມືອງສີໂຄດ. ໄຟແດງທີ່ເຮົາເຫັນຢູ່ທາງໜ້ານີ້ຈະເປັນໄຟແດງໜອງຫຼວງເນາະ ສີ່ແຍກໄຟແດງໜອງຫຼວງ. ຊິພາລ້ຽວຂວາໄປທາງຂາວພລາຊາເນາະ ແລ້ວກໍອອກໄປທາງສາມຫົວ ສ່ວນເຈົ້າພາບງຸ່ມກໍຊິກັບໄປທາງສະໜາມບິນວັດໄຕ. ນີ້ເຮົາລ້ຽວຂວານີ້ນະ. ຕອນນີ້ທີ່ເຮົາເຫັນຢູ່ທາງໜ້ານີ້ກໍຈະເປັນ ອັນນ່າ ໂຮງແຮມຂາວພລາຊາ. ນີ້ເຮົາຍັງຢູ່ຖະໜົນຫຼວງພະບາງ. ທາງເສັ້ນນີ້ຈະໄປຮອດສະໜາມບິນ ສະໜາມບິນສາກົນວັດໄຕຈັ່ງຊີ້. ແຖວນີ້ຈະເປັນບ້ານຂຸນຕານ ເຊເວັ່ນ ເຊເວັ່ນເນາະ. ນີ້ເປັນເຊເວັ່ນ ເບື້ອງຂວາມືນີ້ເຊເວັ່ນ ທາງນີ້ຂອງລາວ. ລົດຂ້າມ ລົດ 22 ລໍ້ຂ້າມທາງ. ນີ້ເປັນຖະໜົນຫຼວງພະບາງ. ລົດໄຟເຍືອງທາງກໍຂາດເປັນກ້ອນເນາະ ເປັນກ້ອນ. ຕະຫຼາດພູໂຂງຢູ່ຊ້າຍມື. ຕອນນີ້ເຮົາກໍມາຮອດໄຟແດງອາກາດ ໄຟແດງບ້ານອາກາດ ຮອດໄຟແດງບ້ານອາກາດແລ້ວ ໃກ້ຊິຮອດສະໜາມບິນແລ້ວ. ເຂົ້າສະໜາມບິນແມ່ນລ້ຽວຂວາໄຟແດງຕົວນີ້ເລີຍ. ແຕ່ວ່າເຮົາຈະກັບບ້ານແລ້ວເນາະ ຂີ່ໄປຊື່ໄປທາງສີໄຄ ແລ່ນຊື່ໄປສີໄຄເດ້ FC. ຕາມແຄມທາງນີ້ເພິ່ນກໍຂາຍກິນກັນຢູ່ແຖວສີໄຄ ແຄມທາງຂາຍແນວກິນ ຂາຍແນວກິນ. ເຮົາຢູ່ເສັ້ນທາງ 13 ເໜືອເລີຍ ດຽວມາຮອດອັນນ່າ ວຽນແລ້ວລະ ໃກ້ຊິຮອດວຽນເກົ້າລ້ຽວ ສີໄຄ. ແລ້ວລ້ຽວຊ້າຍໄປເກົ້າລ້ຽວ ໄປທາງຂວາ ກັບບ້ານເຮົາ ຮອດສີໄຄແລ້ວ. ເອົາ ຄລິບນີ້ກໍຂໍຈົບໄວ້ສ່ຳນີ້ກ່ອນເດີ FC ເດີ. ເຂົ້າມາແລ້ວ ທ່ານກົດໄລກົດແຊ ກໍຝາກກົດໄລກົດແຊ ກົດຕິດຕາມໃຫ້ບ່າວຄຳແພງພາກິນພາທ່ຽວເດີ ເພື່ອເປັນກຳລັງໃຈໃນການເຮັດຄລິບ.